ຕາຍຕາຍ ໂອ້ ເຮັດໄດ້ຈັ່ງໃດພີ່ນ້ອງ? ໂອ້ ສາວເກັດແກ້ວຈົນຕົກຕັງ. ປາດ ພີ່ນ້ອງ ສາວລາວເຫັນລຳໂນລາຄັ້ງແລກ ລຳໂນລາໂຕອ່ອນ ປາດ ສາວລາວຈົນຕົກໃຈ ເພິ່ນກະມີກະດູກຢູ່ບໍ່ ຄືວ່າອ່ອນແທ້ອ່ອນວ່າເນາະພີ່ນ້ອງ. ສະບາຍດີ ກັບສະຫວັດດີພີ່ໆ FC ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວລະເນາະ. ເຊິ່ງມື້ນີ້ເນາະ ສາວເກັດແກ້ວກໍມີເລື່ອງລາວ ແລະ ຂ່າວໆດີໆ ທີ່ຈະເອົາມາຝາກມາຕ້ອນພີ່ໆ FC ທຸກຄົນເຊັ່ນເກົ່າເຊັ່ນເຄີຍອີກແລ້ວລະເນາະ. ເຊິ່ງເນາະ ສາວເກັດແກ້ວໄປເລື່ອນເຫັນເນາະ ທີ່ວ່າລຳໂນລາໂຕອ່ອນເນາະ ທີ່ວ່າເພິ່ນລຳອ່ອນໆແຮງເນາະ ສາວເກັດແກ້ວຈົນແບບຕົກໃຈເນາະ ພີ່ FC ເຫັນຄັ້ງແລກເນາະ ເພິ່ນແບບ ໂອ້ ຄິດຈົນວ່າເພິ່ນມີກະດູກຢູ່ບໍ່ເນາະ ຄືວ່າອ່ອນແຮງປານນີ້ເນາະ ພີ່ໆ FC ເນາະ. ເຊິ່ງແບບສາວເກັດແກ້ວກໍເຫັນຢູ່ທີ່ວ່າເພິ່ນເຮັດລຳເລື່ອງອອກມາ ລຳເລື່ອງໂນລາ ລຳໂນລາເນາະ ແຕ່ກໍບໍ່ ໃນໜັງນະ ແຕ່ກໍບໍ່ຄິດວ່າຊິແບບລຳອ່ອນຂະໜາດນີ້ເນາະ ພີ່ໆ FC ເນາະ. ເຊິ່ງແບບເລື່ອງລາວຈະເປັນຈັ່ງໃດເນາະ ຈະອ່ອນສ່ຳໃດເນາະ ໃຜທີ່ວ່າຍັງບໍ່ເຄີຍເຫັນ ຈະຕົກໃຈຄືສາວເກັດແກ້ວບໍ່ເນາະ. ດຽວເຮົາໄປຮັບຊົມຮັບຟັງຄລິບວິດີໂອນຳກັນ. ກ່ອນຊິໄປຮັບຊົມກໍຕ້ອງຂໍອະນຸຍາດຈາກຊ່ອງຂອງເພິ່ນນຳເດີ້ ທີ່ວ່າເອົາຄລິບຂອງເພິ່ນໄປເຜີຍແຜ່ ໄປຣີແອັກຊັນ ກໍຕ້ອງຂໍອະນຸຍາດຫຼາຍໆເນາະ. ສາວລາວເຫັນແລ້ວຄືແບບຕົກໃຈແຮງກັບຄລິບວິດີໂອແນ່ເນາະທຸກຄົນເນາະ. ຖ້າຫາກວ່າສາວເກັດແກ້ວເວົ້າຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີ້ເນາະ. ກ່ອນຊິໄປຮັບຊົມກໍຝາກພີ່ FC ທຸກຄົນກົດໄລ ກົດຕິດຕາມໃຫ້ສາວເກັດແກ້ວ ເພື່ອເປັນກຳລັງໃຈໃຫ້ສາວເກັດແກ້ວຄລິບໃໝ່ໆແດ່ເດີ້. ເບິ່ງການແຕ່ງກາຍ ໂອ້ ເບິ່ງການແຕ່ງໂຕ ໂອ້ໂຫ ສຸດຍອດແຮງເນາະພີ່ນ້ອງ. ງາມສວຍອີກຄົນລະແບບເລີຍເດ້. ສະວ່າອ່ອນພີ່ນ້ອງ. ຄືວ່າອ່ອນແທ້. ອ່ອນແທ້ອ່ອນວ່າພີ່ນ້ອງ. ໂອ້ ອ່ອນແທ້ອ່ອນວ່າ. ເມື່ອໂຄວິດຕິດກາຍທຳລາຍຊີວິດ ເຈົ້າຕ້ອງຣີບປ້ອງກັນກ່ອນວັນຕາຍ. ເພາະໂລກນີ້ນັບວັນນັບປີນາ ອັນຕະລາຍ ຄົນມາກມາຍຕາຍຢ່າງໜັກຂະໜາດ. ໃຫ້ເຮົາຢ່າປະໝາດ ກັດຢ່າຕົກ ແຂງໃຈຢອກໃຫ້ມັນລົດບັນຫາ. ເພາະໂລກນີ້ແຜ່ຫຼາຍກະຈາຍມາ ດ້ວຍຄົນພາໃຫ້ທີ່ເປັນພິດໄພ. ທີ່ຊຸມຊົນແອອັດ ຈະຫາຍຫ່າງຄົນລອບຂ້າງ ຢ່າຄິດເປັນນິໄສ. ໃສ່ໜ້າກາກຮັກສາອະນາໄມ ໄປທີ່ໃນຫາທາງລ້າງຮ່າງກາຍ. ຕ້ອງຍອມທົ່ວທົ່ວໝົດ ກຳນົດໄປ ກຳນົດໄປໃນທາງຕັ້ງເປົ້າໝາຍ. ພີ່ນ້ອງ. ອຸທະຍານເລີຍພີ່ນ້ອງ. ປ້າດ ສັ່ນໄປ ໄປແບບນີ້ເລີຍ ປ້າດ ກໍມີກະດູກເນາະພີ່ນ້ອງ. ຄືວ່າອ່ອນແທ້ອ່ອນວ່າ. ສາວເກັດແກ້ວນີ້ເລີ່ມສົງໄສແລ້ວແຫຼະວ່າເຂົາກໍມີກະດູກຢູ່ເນາະ. ໂອ້ ເນາະ ໂອ້ ຕົກໃຈເບິດ. ໂອ້ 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 ລົງແບບນີ້ເລີຍ. ໂອ້ ໂອ້ ໜ້າເຫຼືອເຊື່ອມາກ. ເຂົາກ່ຽວກັນຈັ່ງໃດພີ່ນ້ອງ? ໂອ້ ຄືມາຍອດຢ້ຽມປານນີ້. ເອົາມາ ວ່າຊິນອນຢູ່ພີ່ນ້ອງ. ໂອ້ ອຸ້ຍ ໂອ້ຍ ອຸ້ຍ ອຸ້ຍ ໂອ້ ນອນໄດ້ຈັ່ງໃດພີ່ນ້ອງ? ອ້າ ເອົາຕີນມາກາຍຄໍພຸ້ນນະ. ໂອ້ ເປັນຕາຢ້ານຢູ່ພີ່ນ້ອງ. ຊິໄດ້ບໍ່? ເຂົາລົງຄັດ ລົງຄັດນ້ອຍໆ ແມັດດຽວນີ້ນະ. ພິລຶກຄວາມອ່ອນເນາະ. ສາວເກັດແກ້ວວ່າໜ້າຈະບໍ່ມີກະດູກແລ້ວນະພີ່ນ້ອງ. ປ້າດ ຄືມາອ່ອນຄັກແທ້. ໂອ້ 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 ທ່ານີ້ແຮງໜັກຂຶ້ນໃໝ່ພີ່ນ້ອງ. ປ້າດ ກ່ຽວ ໂອ້ ຢູ່ນຳໄມ້. ອຸ້ຍ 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 ຈະຕົກເລີຍເນາະພີ່ນ້ອງ. ອຸ້ຍ ຫົວໃຈຊິວາຍ. ຫົວໃຈຈະເປັນວິນ. ຕາຍ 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 ພີ່ນ້ອງ ຈົບແລ້ວ. ສາວເກັດແກ້ວຫົວໃຈຊິວາຍອີກແລ້ວ. ປ້າດ ນ້ອງເປັນຈັ່ງໃດກັນແນ່ເນາະ? ໄດ້ເບິ່ງແລ້ວ ປ້າດ ສາວເກັດແກ້ວຫົວໃຈຊິວາຍ. ຍ້ອນຫຍັງ? ປ້າດ ທ່າທີ່ວ່າແກ່ງໃສ່ໄມ້ກ້ອນແກ່ນກ້ອນແກ່ນ ຢ້ານຕົກຜູ້ໜຶ່ງເນາະພີ່ນ້ອງ. ປ້າດ ໜ້າຈະແບບເພິ່ນແບບຝຶກມາສຸດຍອດແຮງແລ້ວເນາະ ຄືແບບຄ້າຍໆກັບແບບບໍ່ມີກະດູກ ບໍ່ມີກະດ້ຽວນີ້ເລີຍເນາະ. ໜ້າເຫຼືອເຊື່ອຈິງໆເນາະທຸກຄົນ. ຄືແບບທ່າເພິ່ນເຮັດຫງາຍຫຼັງທຸ່ງ ຄືແບບສາວເກັດແກ້ວເຄີຍຝຶກມາກ່ອນເນາະທຸກຄົນເນາະ. ເຮັດໄປລະປ້າດ ເກືອບໄດ້ເຂົ້າໂຮງບານ ເກືອບກະດູກຫັກເນາະພີ່ນ້ອງ. ເຮັດບໍ່ໄດ້ໃດ໋ ຖ້າເຮົາແບບບໍ່ມີຄູຝຶກບໍ່ເນາະ ກໍເຮັດບໍ່ໄດ້ ກັບມືບໍ່ໄດ້. ປ້າດ ຄືອ່ອນແທ້ ຂະໜາດເຮົາຊິເກົາຫຼັງເນາະພີ່ນ້ອງ ຍັງເກົາບໍ່ໄດ້ລະໃດ໋ ແບບຍັງບໍ່ຢາກຮອດລະນະ. ເຂົາຄືວ່າອ່ອນແທ້ອ່ອນວ່າ ປ້າດ ສາວເກັດແກ້ວກໍຈົນຕົກໃຈວ່າເພິ່ນບໍ່ມີກະດູກເນາະ. ກໍມີຫັ້ນແຫຼະ ແຕ່ວ່າເພິ່ນອ່ອນເນາະທຸກຄົນເນາະ. ປ້າດເນາະ ສາວເກັດແກ້ວຢາກໄປເຫັນເພິ່ນແບບລຳຕົວຈິງແຮງເນາະ ແບບ ປ๊ູດ ອາດຈະຕົກໃຈແຮງເດ້ພີ່ນ້ອງ. ຂະໜາດເບິ່ງໃນຄລິບວິດີໂອນີ້ນະ ຫົວໃຈຊິວາຍເລີຍ. ເອົາລະເນາະທຸກຄົນ ຄລິບວິດີໂອນີ້ເນາະ ສາວເກັດແກ້ວກໍຈະຂໍໂຕລາໄປກ່ອນແຫຼະເນາະ. ຂອບມົກຂອບໃຈພີ່ໆ FC ທຸກຄົນທີ່ວ່າຕິດຕາມ ແລະ ຮັບຊົມເນາະ. ສຳລັບຄລິບນີ້ ບາຍບາຍ ໄວ້ເຈີກັນຄລິບໜ້າຈ້າ.